ເຮີສາວເຄັກເພິ່ນຊິມເບິ່ງກ່ອນພີ່ນ້ອງເອີຍ. ກິນດິບເບິ່ງເລີຍ. ໂອ້ ແຊບເລີຍ. ຈ້ຳແຈ່ວຜີພີ່ນ້ອງເອີຍນີ້. ເປັນແນວໃດສາວເຄັກ? ໂອເຄບໍ່? ແຊບ. ໂອ້ ອະລ່ອຍເດີພີ່ນ້ອງເອີຍ. ອັນນີ້ກະຊິຮອດປະຕູໜ້າທາງເຂົ້າເນາະພີ່ນ້ອງ ປະມານນີ້. ເຂົາກະຊິຕິດດອກໄມ້ພີ່ນ້ອງ ສາວໆຊິຕິດດອກໄມ້ ຕິດສະຕິກເກີລົດພີ່ນ້ອງເອີຍ. ເທົ່າໃດຄ່າສະຕິກເກີນີ້ນະ? 10 ພັນ. ເຮີ້ຍ ສາວເຜົ່າຢູ່ ລະວັງເດີ. ຊື້ໃນໂລກພວກນີ້ນະ? ຊື້ສົມ. ພວກນີ້ເດ? ຊື້ໃນໂລກວະ? ຊື້ສີເນາະ ສົມສີເລີຍເນາະ. ແຕ່ສາວນ້ອງຍອດມີແຕ່ຜູ້ງາມໆ ພີ່ນ້ອງເອີຍ. ດຽວເຮົາກະຊິຍ່າງເລາະຂ້າງໃນເພິ່ນເນາະ ພີ່ນ້ອງເນາະ. ມາຮອດເທິງລະ. ແດດຮ້ອນແຮງມື້ນີ້. ແມ່ໄປຫາຍ່າງເລາະຊີ້ເລີຍບໍ່ນີ້ນະ? ຢືນ ຂອບໃຈ ຂອບໃຈ. ໄປຍ່າງເລາະທາງພຸ້ນ ແລ້ວກະຊິຍ່າງເລາະໄປທາງພຸ້ນ. ອັນນີ້ກະຊິເປັນຝຣັ່ງ ຝຣັ່ງ. ສະບາຍດີ. ສະບາຍດີ. ພໍຈົນແຫບເນາະ ໄປແຫ່ຕັ້ງແຕ່ຄືນນີ້ບໍ່? ໄປໄດ້ອັນນັ້ນ ຈຳນີ້ຄໍຈົນແຫບ ຈົນເວົ້າ ໂມງເຊົ້າ. ຈົນເວົ້າບໍ່ໄດ້ເນາະ. ອັນນີ້ກະເຂົາກຳລັງແຫ່ບັ້ງໄຟເນາະພີ່ນ້ອງເນາະ ແລ້ວເຂົາກະຊິໄປຈູດ ແລ້ວຂ້ອຍກະຊິພາທຸກຄົນໄປເບິ່ງເຂົາຈູດບັ້ງໄຟເນາະພີ່ນ້ອງເນາະ ວ່າມັນຊິຂຶ້ນບໍ່ມີຂຶ້ນ ບາງເລີຂຶ້ນ ບາງເລີບໍ່ຂຶ້ນເນາະພີ່ນ້ອງເນາະ. ພາບບັນຍາກາດຕອນແຫ່ບັ້ງໄຟກະຊິປະມານນີ້ ແຕ່ວ່າຂ້ອຍມານະບໍ່ທັນພີ່ນ້ອງເອີຍ ເຂົາແຫ່ໂຫວດແຫ່ໂບດແລ້ວມາລະ. ຕອນນີ້ເຂົາກຳລັງແຫ່ບັ້ງໄຟ ຖືວ່າຫຼາຍເຕີບໄດ໋ບັ້ງໄຟກະ ປຸ້. ອັນນີ້ເປັນບັ້ງໄຟໃຫຍ່. ອັນນີ້ກະຊິຫາບກະທຸງເນາະພີ່ນ້ອງເນາະ ເກັບກະໂປະກະປ໋ອງ ເຄື່ອງອັນນັ້ນຕ່າງໆ ພີ່ນ້ອງ. ອັນນີ້ກະຊິເປັນບຸນບັ້ງໄຟ ຫຼືບຸນໃຫຍ່ບ້ານນາຍອດເນາະພີ່ນ້ອງເນາະ ປະມານນີ້. ແລ້ວເຮົາກະຊິຍ່າງເລາະໄປທາງພຸ້ນເນາະພີ່ນ້ອງເນາະ. ເພິ່ນນີ້ຊື້ແນວໃດວະ? ຊື້ຕີນ ເຮັດຫ້ອງເລີຍນະ. ຈົບແລ້ວເນາະ ໄມ່ໄປຫາເຮັດງານບໍ່? ຢູ່ບ້ານຕອນນີ້ເນາະ. ມີແຟນແລ້ວບໍ່? ຍັງໂສດເນາະ. ຕອນນີ້ຍັງບໍ່ມີແຟນ. ໄປເຊື່ອແຕ່ລະມື້ນະ ໄປກົ້ນເມັ້ນບໍ່? ໄປເຊື່ອວະ? ກົ້ນເມັ້ນຕົ້ນ. ຜູ້ນີ້ຊື້ແນວໃດວະ ຜູ້ນີ້ນະ? ຊື້ຄຳມາ. ຊື້ຄຳມາ. ອາຍຸຈັກປີແລ້ວຕອນນີ້ນະ? 24 ເນາະ. ຮຽນຈົບແລ້ວບໍ່ເຈົ້ານະ? ຈົບ ປ.5. ຈົບ ປ.5 ອໍເນາະ. ໄປຫາເຮັດງານບໍ່? ຫາກະມາບໍ່ ຫຼືມາແຕ່ເຫິງລະ? ເຮັດງານເພິ່ນນະ. ງານ ງານບ້ານ ງານ ຢູ່ໄທບໍ່ ຢູ່ວຽງນີ້? ແລ້ວຕອນນີ້ເຂົາກຳລັງຊິແຫ່ໄປຈູດເນາະພີ່ນ້ອງເນາະ ໄປຈູດບັ້ງໄຟ. ແລ້ວຂ້ອຍກະຊິພາທຸກຄົນໄປເບິ່ງເຂົາຈູດເນາະພີ່ນ້ອງເນາະ. ນີ້ເຂົາກຳລັງແຫ່ໄປພີ່ນ້ອງ ຖືວ່າຫຼາຍເຕີບບັ້ງໄຟກະ. ຖືວ່າບັນຍາກາດກະຄຶກຄື້ນແນ່ນອນພີ່ນ້ອງເອີຍ. ຖ້າມາຕອນເຂົາແຫ່ໂບດແຫ່ໂບດ ໜ້າຊິຄຶກຄື້ນກວ່ານີ້. ອັນນີ້ຂ້ອຍມາບໍ່ທັນພີ່ນ້ອງເອີຍ. ເຂົາກຳລັງພາກັນແຫ່ໄປຢູ່ຕອນນີ້ພີ່ນ້ອງ. ແລ້ວເຂົາກະຊິໄປຈູດຢູ່ກາງນາພຸ້ນລະພີ່ນ້ອງເອີຍ. ຈູດຢູ່ກາງນາພຸ້ນລະ ກຳລັງແຫ່ໄປ ຄືແຫ່ໄປດອນຫ້າງ ເຂົາເຮັດຫ້າງໄວ້ແລ້ວຕັ້ງແຕ່ວານນີ້ພີ່ນ້ອງເອີຍ. ດຽວມື້ນີ້ເຂົາຊິຈູດ ຖືວ່າບັ້ງໄຟຫຼາຍສົມຄວນພີ່ນ້ອງເອີຍ. ນີ້ກະຊິເປັນບ່ອນໄຫວ້ບັ້ງໄຟພີ່ນ້ອງເອີຍ. ອັນນີ້ກະຊິເປັນບັ້ງໄຟແສນ ຫຼືບັ້ງໄຟລ້ານນີ້ລະ ບັ້ງໄຟໃຫຍ່ໆນີ້ພີ່ນ້ອງເອີຍ. ທາງພຸ້ນກະຊິເປັນໝ່ອງຈູດມັນພີ່ນ້ອງເອີຍ ທາງພຸ້ນລະ. ອັນນີ້ເຂົາຊິຈູດບັ້ງໄຟນ້ອຍພີ່ນ້ອງເອີຍ ປະມານນີ້. ສະບາຍດີ ມາຮອດເຕີງແລ້ວບໍ່? ສະໜິມເດ ມາພ້ອມດີໄວ້ເນາະ. ເຄີຍຈະເມີແລ້ວໄວ້ນະ ຍັງເນາະ. ຖ້າເຂົາເບິ່ງເຂົາຈູດບັ້ງໄຟກັນເນາະ ຍັງເມີ. ຂອບໃຈ ຂອບໃຈ. ທາງນັ້ນກະຊິເປັນຫ້າງບັ້ງໄຟເນາະພີ່ນ້ອງເນາະ. ແລ້ວຂ້ອຍກະຊິຂຶ້ນໄປກິນເຂົ້າເຮືອນໝູ່ ເຂົາຊວນຂຶ້ນໄປກິນເຂົ້າ ຂຶ້ນໄປກະຫຼາຍຄົນເຕີບຢູ່ໄດ໋ພີ່ນ້ອງເອີຍ. ປາແຕ່ພີ່ນ້ອງເອີຍ ແດງຈຶ່ງເຄິ່ງຢູ່. ແຕ່ແນວກິນກະພີ່ນ້ອງເອີຍ ນີ້ປະມານນີ້ ຊິມເບິ່ງດູຮະ ສະໜິມ. ບໍ່ແລະ ຊິມຄຳໜຶ່ງກ່ອນກະໄດ້. ແຕ່ພີ່ນ້ອງເອີຍ ແດງຈຶ່ງເຄິ່ງຢູ່ ກ້າກິນບໍ່ໄດ້ດອກພີ່ນ້ອງເອີຍ. ແລ້ວກະມີຜັກສະຫຼັດນຳແດ່. ຂອງເພິ່ນຊິລອງມາກ່ອນນະພີ່ນ້ອງເນາະ. ລອງເບິ່ງດູ ລອງເບິ່ງດູ. ມາ ມາ ມາ. ອໍ ແຕ່ເປັນແນວໃດບໍ່ທອງ ລົດຊາດ? ແລ້ວຂ້ອຍກະຊິລອງຊິມເບິ່ງພີ່ນ້ອງເອີຍ. ເຮີສາວເຄັກເພິ່ນຊິມເບິ່ງກ່ອນພີ່ນ້ອງເອີຍ. ເພິ່ນກະເຫັນກິນດິບເດ້ນີ້ເນາະ. ລອງ ເຄີຍກິນຢູ່. ເພິ່ນກະຊິລອງເບິ່ງພີ່ນ້ອງ. ເຕັມນ້ຳລາຍແຕກລະ. ຈ້ຳແຈ່ວເພພີ່ນ້ອງເອີຍນີ້. ເປັນແນວໃດສາວເຄັກ ໂອເຄບໍ່? ໂອ້ ອະລ່ອຍເດ້ພີ່ນ້ອງເອີຍ. ນີ້ກະຊິເຫັນຂອງສຸກເດ້ພີ່ນ້ອງເອີຍ. ອັນນັ້ນກະຊິດິບໆແດ່ຈັກໜ່ອຍ ແຕ່ໂຕນີ້ສຸກ. ສາວນິມກັບສາວເຄັກເພິ່ນກະຊິພາດຽວກິນນະບັດນີ້. ທາງນີ້ກະບ່າວຄຳສອນພີ່ນ້ອງເອີຍ. ອັດຕະມາດເລີຍ. ດຽວຂ້ອຍກະຊິກິນເຂົ້າກ່ອນພີ່ນ້ອງເອີຍ. ມາເດີ ມາຄູ່ໆຄົນ ກິນເຂົ້ານຳກັນພີ່ນ້ອງເອີຍ. ຫຼັງຈາກເຮົາກິນເຂົ້າເຝີເສັດເປັນທີ່ຮຽບຮ້ອຍແລ້ວກະເນາະພີ່ນ້ອງເນາະ ແລ້ວເຮົາກະຊິລົງໄປເບິ່ງເຂົາຈູດບັ້ງໄຟອີກພີ່ນ້ອງເອີຍ. ແລ້ວເຮົາກະຊິຂີ່ລົດຈັກລົງພີ່ນ້ອງເອີຍ. ໄປເບິ່ງພາຍໃນງານນຳກັນອີກພີ່ນ້ອງເອີຍ. ຕອນນີ້ຂຶ້ນມາກິນເຂົ້າເຮືອນໝູ່ພີ່ນ້ອງເອີຍ. ຕອນນີ້ກະກຳລັງຊິພາກັນລົງ ຂຶ້ນມາເຮືອນກະຫຼາຍຄົນເຕີບຢູ່ນີ້ ຊິມີຢູທູບເບີຫຼາຍໆຄົນເນາະພີ່ນ້ອງເນາະ ສາມ ສີ່ ຫ້າຄົນ ຊິພາກັນລົງໄປບັດນີ້ກະ ໄປເບິ່ງພາຍໃນງານນຳກັນພີ່ນ້ອງເອີຍ. ບັດນີ້ເບິ່ງເຂົາຈູດບັ້ງໄຟຢູ່ວັດພຸ້ນລະພີ່ນ້ອງເອີຍ. ມາຮອດເຖິງບໍ່ເຈົ້ານະ? ຢ່າເມີແລ້ວບໍ່? ຢ່າໄປຫາເລາະຈົນໂທໄປເລີຍ ຕອນແລງໆຊິຍັງເມີເນາະ. ເຈົ້າໄດ້ຊື້ແນວໃດວະ? ຊື້ຜ່ານເນາະ. ເຄີຍຢ່າເມີແລ້ວຕິ? ຖ້າຢູ່ແຕ່ມື້ແລງພຸ້ນບໍ່? ມື້ແລງມາໃໝ່ເນາະ. ສະຫວີເດ ຢ່າເມີລະ? ຍັງເນາະ. ມາ ພາດຽວມາກັນສາມຄົນຕິນະ? ຫ້າຄົນພຸ້ນຕິ? ສອງຄົນນີ້ຢູ່ເຊີ. ຂອບໃຈ ຂອບໃຈ. ອັນນີ້ກະຊິເປັນໝ່ອງເຂົາຢູ່ພີ່ນ້ອງເອີຍ ກະຈູດບັ້ງໄຟ ແລ້ວພວກກະຊິເປີດຕູ້ເຕັ້ນພີ່ນ້ອງເອີຍ ປະມານນີ້. ອັນນີ້ກະທີມງານບ້ານນາຍ້ອນພີ່ນ້ອງເອີຍ ນີ້ມີແຕ່ຜູ້ສາວບ້ານນາພີ່ນ້ອງເອີຍ. ອັນນີ້ກະເຂົາກຳລັງເລີ່ມຂຶ້ນໄປຈູດພີ່ນ້ອງເອີຍ ປະມານນີ້. ແລ້ວສຳລັບຄລິບນີ້ກະຊິພາພີ່ນ້ອງມາເບິ່ງມາຊົມສ່ຳນີ້ເນາະພີ່ນ້ອງເນາະ. ຄລິບໜ້າເຈີກັນໃໝ່ ຝາກກົດໄລ ກົດແຊ ກົດຕິດຕາມກັນແດ່ເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.